ຢຸດມື້ນີ້ ຢຸດຫາໜໍ່ໄມ້. ໂອ້ ຫາໜໍ່ໄມ້. ໂດຍ. ນີ້ພີ່ນ້ອງເອີຍ ເພິ່ນໜໍ່ໄມ້ເພິ່ນໄດ້ສອງຖົງນີ້ໜໍ່ໄມ້ນະ. ໂດຍ. ພີ່ນ້ອງ ໄປຂາຍຖົງນີ້ໃດອັນນີ້? ນີ້ບໍ່? ໂດຍ. ຖົງ 20 ພັນ. ຖົງ 20 ພັນ. ໂດຍ. ໂອ້ 20 ພັນກໍເທົ່າໃດພີ່ນ້ອງເອີຍ ອັນຖົງລະ 40 ບາດເນາະ ປະມານນັ້ນ ປະມານ 30 ກວ່າບາດຖົງໜຶ່ງ. ເບິ່ງຢູ່ຫັ້ນ ອັນນີ້ຂອງຜູ້ອື່ນເນາະ ຜູ້ນີ້ເນາະ. ໂດຍ. ແລະອັນນີ້ບໍ່ຂອງເຈົ້າ? ໂອ້ ໃຜເຮັດໃຫ້ຮ້ານນ້ອຍນີ້? ພໍ່. ພໍ່ເຮັດໃຫ້. ໂດຍ. ອັນເວລາບໍ່ມີຄົນຊື້ໄປຊີ້ ຈະຂຶ້ນໄປນັ່ງຢູ່ເທິງເຮືອນພຸ້ນ. ໂດຍ. ເວລາລົດກາຍມາໄດ້ກໍແລ່ນລົງມາຊີ້ບໍ່? ຢຸດ ບໍ່ໄດ້ໄປລ້ຽງງົວມື້ນີ້ພີ່ນ້ອງເນາະ ຄືນ້ອງເພິ່ນໄປຫາໜໍ່ໄມ້ມາຂາຍເນາະ. ຄືໄປຫາໜໍ່ໄມ້ມື້ນີ້ ຄືຢຸດມື້ນີ້ ຢາກໄດ້ເງິນ ຢາກເອົາເງິນໄປເຮັດຫຍັງ? ເອົາເງິນໄປຊື້. ຮະ? ເອົາເງິນໄປຊື້. ໄປຊື້ຫຍັງ? ສະບູ. ສະບູ. ໂດຍ. ສະບູ ນ້ອງເພິ່ນຢາກຊື້ສະບູຕັ້ງແຕ່ມື້ນັ້ນພຸ້ນເດ້ພີ່ນ້ອງເອີຍ. ສະບູແລ້ວກັບອີ່ຫຍັງອີກແດ່? ກັບຫຍັງ? ຢາສະຫົວ. ຊິເຮັດແນວໃດບັດນີ້ ຊິໄດ້ຂາຍນີ້ ສອງອັນນີ້ ຊິມີຄົນຊື້ຢູ່ບໍ່? ນີ້ຂອງໝູ່ກໍຫຼາຍຊ້ຳພີ່ນ້ອງເອີຍເນາະ. ເຮັດແນວໃດບາດນີ້? ລົດໃຫຍ່ ລົດອັນນີ້ ເບິ່ງເນາະ. ເນາະ ປົດອອກມາເບິ່ງຢູ່ລະ ເວົ້າຊິສອນການຂາຍ. ລອງອັນ ຊື້ໜໍ່ໄມ້ຊ່ອຍແດ່ຊັ້ນເດີ. ໂດຍ. ນີ້ໆ ເຮັດແມ່ ເຮັດແມ່ ມາແລ້ວ. ຊື້ໜໍ່ໄມ້ຊ່ອຍ. ໂອ້ ຍິ່ງໄວເຂົ້າ ຍິ່ງເລັ່ງໄວເຂົ້າ. ໂອ້ ເຈົ້າເຄີຍເຮັດແບບນີ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ຢ້ານ. ຢ້ານ. ຢ້ານເຂົາວ່າ. ຢ້ານໃຜວ່າ? ຢ້ານ ຢ້ານເຂົາວ່າແບບເປັນຜີບ້າບໍ່? ເປີດພາບມາມື້ນີ້ ອີ່ຫຼ້າເພິ່ນບໍ່ໄດ້ໄປລ້ຽງງົວບໍ່ນີ້ ພີ່ນ້ອງເອີຍເນາະ. ໂອ້ ເອົ້າ ນ້ອງລາງບໍ່ໄດ້ໄປລ້ຽງງົວບໍ່ຊະມື້ນີ້? ບໍ່ ແມ່ເຄີຍໄປລ້ຽງງົວ. ຮະ? ແມ່ເຄີຍໄປລ້ຽງງົວ. ແມ່ເຈົ້າໄປລ້ຽງມື້ນີ້? ໂດຍ. ໂອ້ ດຽວວ່າຟັງສຽງແດ່ ຟັງສຽງແດ່ເນາະ. ຢຸດມື້ນີ້? ຢຸດຫາໜໍ່ໄມ້. ໂອ້ ຫາໜໍ່ໄມ້. ໂດຍ. ນີ້ພີ່ນ້ອງເອີຍ ເພິ່ນໜໍ່ໄມ້ເພິ່ນໄດ້ສອງຖົງນີ້ໜໍ່ໄມ້ນະ. ໂດຍ. ເອົາ ສະບາຍດີ. ສະບາຍດີ. ເນາະ ພີ່ນ້ອງ ໂອ້ຍ ບ່າວຈັນບໍ່ໄດ້ມາຫາຕອນທ່ຽງໆ ພີ່ນ້ອງ ເພາະວ່າຄິດວ່າເຈົ້າໄປລ້ຽງງົວຄືເກົ່າເນາະ. ໂດຍ. ມື້ນີ້ໃຫ້ແມ່ໄປປ່ຽນ. ໂດຍ. ກໍເລີຍມີໂອກາດໄດ້ໄປຫາໜໍ່ໄມ້ມື້ນີ້. ຊິເອົາໄປຂາຍບໍ່? ໂດຍ. ຊິໄປຫ້ອຍຢູ່ຫັ້ນ. ໂດຍ. ເປັນຮ້ານນ້ອຍຄອຍທາງພີ່ນ້ອງເອີຍເນາະ ທີ່ວ່າຫຼາຍຄູ່ຫຼາຍຄົນຜ່ານໄປຜ່ານມາເນາະ ແລ້ວກໍມີຫຼາຍຄອບຄົວເນາະ ຢູ່ນີ້ເນາະ ເພິ່ນໄດ້ໜໍ່ໄມ້ແລ້ວກໍເອົາມາຫ້ອຍຢູ່ນີ້ບໍ່? ໂດຍ. ໂອ້ ໂດຍ ພີ່ນ້ອງ ອັນໄປຂາຍຖົງນີ້ໃດອັນນີ້? ນີ້ບໍ່? ໂດຍ. ຖົງ 20 ພັນ. ຖົງ 20 ພັນ. ໂດຍ. ໂອ້ 20 ພັນກໍເທົ່າໃດພີ່ນ້ອງເອີຍ ອັນຖົງລະ 40 ບາດເນາະ ປະມານນັ້ນ ປະມານ 30 ກວ່າບາດຖົງໜຶ່ງ. ໜໍ່ໄມ້ຫຍັງ? ອັນໜໍ່ໄມ້ຫຍັງ? ໜໍ່ໄມ້ບົງ. ໜໍ່ໄມ້ບົງພີ່ນ້ອງເອີຍ. ໂອ້ ງາມຊ້ຳເນາະ ຂາວງາມຊ້ຳອັນນີ້ ຄືໄດ້ໜ້ອຍແທ້. ມື້ນີ້ໜໍ່ໄມ້ບໍ່ໄດ້ຫຼາຍ. ບໍ່ແພ້ໝູ່ ໝູ່ກໍຫາຄືກັນບໍ່? ໂດຍ. ໄດ້ສອງຖົງນີ້ພີ່ນ້ອງເອີຍ ມື້ນີ້ ມາຫານ້ອງລາງອີກມື້ນີ້ເດີພີ່ນ້ອງເອີຍເນາະ. ທັກທາຍສະບາຍດີ ມາກໍພົບພໍ້ກັບນ້ອງເພິ່ນກຳລັງຊິຫິ້ວໜໍ່ໄມ້ມາຂາຍຢູ່ນີ້ພີ່ນ້ອງເອີຍເນາະ. ແລ້ວມາພີ້ບໍ່? ເຈົ້າຊິມາຫ້ອຍຢູ່ນີ້ບໍ່? ຢູ່ໝ່ອງໃດ? ອັນຂອງເຈົ້ານະ ຢູ່ຮ້ານໂຕໃດ? ຮ້ານນ້ອຍໆ. ໂຕນີ້ບໍ່? ໃສ? ເບິ່ງຢູ່ຫັ້ນ. ອັນນີ້ຂອງຜູ້ອື່ນເນາະ ຜູ້ນີ້ເນາະ. ໂດຍ. ແລະອັນນີ້ບໍ່ຂອງເຈົ້າ? ໂອ້ ໃຜເຮັດໃຫ້ຮ້ານນ້ອຍນີ້? ພໍ່. ພໍ່ເຮັດໃຫ້. ໂດຍ. ອັນນີ້ຂອງນ້ອງເພິ່ນພີ່ນ້ອງກັບຄອບຄົວເນາະ. ໂຕນັ້ນຊິເປັນຂອງອັນ ຂອງໃຜກໍໂຕນະ? ຂອງຢູ່ເຮືອນຫຼັງໃຫຍ່ແຫຼະ. ອໍ ຂອງອັນລູກສາວຂອງອ້າຍຜົມຫງອກເພິ່ນຫັ້ນ. ໂດຍ. ໂຕນີ້ເດ້ຊະ? ນີ້ຂອງຊື່ສາວນາງອ້ອຍ. ນາງອ້ອຍຫັ້ນ? ໂດຍ. ໂອ້ ຂອງນ້ອງອ້ອຍ. ອັນນ່າ ເອື້ອຍຂອງນ້ອງປາກແວ່ງເພິ່ນນະ ພີ່ນ້ອງເອີຍ. ຮ້າງແຫຼະຂອງລາວເນາະ. ເວລາມາຫ້ອຍກໍຫ້ອຍໃຜຂອງໃຜຂອງມັນບໍ່. ລອງຫ້ອຍເບິ່ງຢູ່ລູກ ຫ້ອຍໄວ້ກ່ອນ. ນີ້ພີ່ນ້ອງເອີຍ ໂອ້ ໄດ້ໜໍ່ໄມ້ສອງຖົງມື້ນີ້ເນາະ ຖົງ 20 ພັນ. ຕ້ອງຢືນ ຕ້ອງເຝົ້າບໍ່ ຫຼືວ່າຂຶ້ນໄປນັ່ງຢູ່ເທິງເຮືອນພຸ້ນ ເວລາເຈົ້າຂາຍນັ້ນນະ? ຕ້ອງລົງນະ. ເວລາບໍ່ມີຄົນຊື້ໄປຊີ້ ຈະຂຶ້ນໄປນັ່ງຢູ່ເທິງເຮືອນພຸ້ນ? ໂດຍ. ເວລາລົດກາຍມາແລ້ວກະແລ່ນລົງມາຊີ້ບໍ່? ໂດຍ. ອ້າວ ຄືບໍ່ນັ່ງຢູ່ນີ້ ມັນບໍ່ມີໝ່ອງນັ່ງບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ຢຸດ ບໍ່ໄດ້ໄປລ້ຽງງົວມື້ນີ້ພີ່ນ້ອງເນາະ ຄືນ້ອງເພິ່ນໄປຫາໜໍ່ໄມ້ມາຂາຍເນາະ. ຄືໄປຫາໜໍ່ໄມ້ມື້ນີ້ ຄືຢຸດມື້ນີ້ ຢາກໄດ້ເງິນ ຢາກເອົາເງິນໄປເຮັດຫຍັງ? ເງິນໄປຊື້. ຮະ? ເອົາເງິນໄປຊື້. ໄປຊື້ຫຍັງ? ສະບູ. ສະບູ. ໂດຍ. ສະບູ ນ້ອງເພິ່ນຢາກຊື້ສະບູຕັ້ງແຕ່ມື້ນັ້ນພຸ້ນເດ້ພີ່ນ້ອງເອີຍ. ສະບູແລ້ວກັບອີ່ຫຍັງອີກແດ່? ກັບຫຍັງ? ຢາສະຫົວ. ໂດຍ. ພາສາເຈົ້າວ່າຈັ່ງໃດ? ຢາສະຫົວ. ແຊມພູ. ແຊມພູ. ໂດຍ. ໂອ້ ອັນຢາສີຟັນນີ້ ຢາສີແຂ້ວນີ້ ຄືກັນ. ຢາສີແຂ້ວຄືກັນ. ພອຍ. ເພິ່ນເອີ້ນວ່າຈັ່ງໃດ? ພອຍ. ພອຍ. ໂດຍ. ພອຍສີແຂ້ວ. ຫຍັບເຂົ້າມາ ຫຍັບເຂົ້າມາ ຢ້ານລົດ ຢ້ານລົດ ພີ່ນ້ອງເອີຍເນາະ. ເນາະ ຊິເຮັດແນວໃດບັດນີ້ ຊິໄດ້ຂາຍນີ້ ສອງອັນນີ້ ຊິມີຄົນຊື້ຢູ່ບໍ່? ນີ້ຂອງໝູ່ກໍຫຼາຍຊ້ຳ ພີ່ນ້ອງເອີຍເນາະ. ເຮັດແນວໃດບາດນີ້? ລົດໃຫຍ່ ລົດອັນນີ້ ເບິ່ງເນາະ. ໄປຫ້ອຍໄວ້ແບບຊີ້ ມັນກໍບໍ່ໄດ້ຂາຍແລ້ວ ມັນກໍບໍ່ແພ້ໝູ່ແລ້ວເນາະ. ປົດອອກມາເບິ່ງຢູ່ ລະບ່າວຊິສອນການຂາຍ. ເນາະ ນີ້ ປົດອອກມາ ນີ້ ພີ່ນ້ອງເອີຍເນາະ. ເວລາເຫັນລົດແລ່ນກາຍມາກໍນ້ອງຍໍໃສ່ໃຫ້ເພິ່ນ ຍໍດອກໄມ້ເດີ ຊັ້ນນະວ່າເນາະ. ລອງເຮັດເບິ່ງຢູ່ ລອງເຮັດເບິ່ງຢູ່. ນີ້ ລອງເບິ່ງ ຄັນລົດຄັນນີ້ມາແລ້ວນີ້. ດຽວແປັບໜຶ່ງເດີ ພີ່ນ້ອງ. ຮະ? ເອົາເລີຍ. ລົດຈັກນີ້ ລອງຊື້ໜໍ່ໄມ້ຊ່ອຍແດ່ຊັ້ນເດີ. ໂດຍ. ນີ້ ເຮັດແມ່ ເຮັດແມ່ ມາແລ້ວ. ຊື້ໜໍ່ໄມ້ຊ່ອຍ. ໂອ້ ຍິງໄວເຂົ້າ ຍິງເລັ່ງໄວເຂົ້າ. ໂອ້ ເຈົ້າເຄີຍເຮັດແບບນີ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ຢ້ານ. ຢ້ານ. ຢ້ານເຂົາວ່າ. ຢ້ານໃຜວ່າ? ຢ້ານ ຢ້ານເຂົາວ່າແບບເປັນຜີບ້າ. ບໍ່ໄດ້ເຄີຍເຮັດແບບນີ້ຈັກເທື່ອ. ໂດຍ. ເນາະ ມີແຕ່ມາຫ້ອຍໄວ້. ໂດຍ. ຢ້ານຄົນເວົ້າຜີບ້າ ຊ່າງວ່າແລ້ວບາດນີ້ພີ່ນ້ອງເອີຍ. ໂອ້ຍເນາະ ເອົາ ຫ້ອຍໄວ້ກ່ອນ ຫ້ອຍໄວ້ກ່ອນ ດຽວລະບ່າວຊິຊື້ຊ່ອຍດອກເນາະ. ໂດຍ. ໃຫ້ເຈົ້າຂາຍກໍຊິບໍ່ໄດ້ດອກ ແບບວ່າພີ່ນ້ອງເອີຍ. ອາຍຄົນ ຢ້ານເພິ່ນເວົ້າວ່າຜີບ້າ. ໂດຍ. ໂອ້ຍ ຊິວ່າຫຍັງ ເຮົາຂາຍໜໍ່ໄມ້ເດ້ເນາະ. ນີ້ໆ ລົດໃຫຍ່ໆ ເຂົາບໍ່ຢາກກິນ. ຮະ? ເຂົາບໍ່ຢາກກິນ. ອໍ ເພິ່ນບໍ່ຢາກກິນ. ຖ້າຜູ້ໃດຢາກກິນເພິ່ນກໍຕ້ອງຈອດໂລດແຫຼະເນາະ. ໂດຍ. ພີ່ນ້ອງເອີຍ ແມ່ນຄວາມນ້ອງເພິ່ນຢູ່ໃດເນາະ. ເຮົາຊິມາຢືນຫິ້ວຢູ່ເບິດມື້ຊີ້ ກໍບໍ່ມີໃຜຢາກຊື້ກໍແລ້ວແຫຼະເນາະ. ໂດຍ. ສົມມຸດວ່າມີຄົນມາຕໍ່ເຈົ້ານີ້ ຊິຫຼຸດຢູ່ບໍ່ນີ້? ຫຼຸດ. ຫຼຸດໄດ້ບໍ່? ຫຼຸດໄດ້ຢູ່. ຄຳວ່າຫຼຸດໃຫ້ເພິ່ນນີ້ ຊິຫຼຸດໃນຖົງເທົ່າໃດ? ຖົງ 15. ຖົງ 15 ກໍໄດ້. ໂດຍ. ໂອ້ ບັກຫຼາຍໆໜຶ່ງພີ່ນ້ອງ 15 ພັນເນາະ. ຂາຍຖົງ 20. ເວລາເຈົ້າໄປຫາໄກບໍ່ອີ່ລະ? ໄກ. ຢູ່ໃສ? ອັນ ຊີ້ບອກໄດ້ບໍ່? ພຸ້ນ ຢູ່ທາງພຸ້ນ. ທາງຫຼັງພຸ້ນ? ໂດຍ. ໃກ້ໆກັບໝ່ອງຊຸມເຈົ້າໄປຫາງົວພຸ້ນບໍ່? ລ້ຽງງົວພຸ້ນບໍ່? ໃກ້ໆ ລ້ຽງງົວໄກ ໄກໜ້ອຍດຽວ. ລ້ຽງງົວກັບຫາໜໍ່ໄມ້ນີ້ ໂຕໃດໄກກວ່າກັນ? ລ້ຽງງົວ. ລ້ຽງງົວໄກກວ່າ. ໂດຍ. ອໍ ພີ່ນ້ອງເອີຍເນາະ ມື້ວານນີ້ອ້າຍມາຫາເຈົ້າ ອັນວ່າເຫັນເຈົ້າໄລ່ງົວມານະ ພີ່ນ້ອງເອີຍ. ປ້າລຸງເພິ່ນວ່າ ເວລາເຈົ້າໄປນັ້ນ ບໍ່ໄດ້ເອົານ້ຳເອົາຫຍັງໄປກິນນຳບໍ່? ໂດຍ. ບໍ່ໄດ້ເອົາໄປບໍ່ ນ້ຳເປັນຂວດ ຫິ້ວນ້ຳໄປນຳ ບໍ່ໄດ້ເອົາໄປບໍ່? ບໍ່ໄດ້ເອົາໄປ ຂ້ອຍເຄີຍແລ້ວ. ເຄີຍແລ້ວ? ໂດຍ. ມັນບໍ່ຫິວນ້ຳ ບໍ່ຢາກນ້ຳບໍ່? ບໍ່ຫິວ. ໂອ້ ເພື່ອຊິໄດ້ມາພີ່ນ້ອງເອີຍເນາະ ເພື່ອຊິຄ່ຳ ໄປຕັ້ງແຕ່ທ່ຽງ ມາ 4 ໂມງ 5 ໂມງແລງເນາະ ບໍ່ໄດ້ກິນນ້ຳເລີຍ. ໂດຍ. ຕ້ອງມາກິນຢູ່ເຮືອນພີ້. ໂດຍ. ໂອ້ ເນາະ ມັນບໍ່ມີກະຕຸກບໍ່ ຫິ້ວໃສ່ຖົງໄປບໍ່ໄດ້ບໍ່? ຫາຍ ຫາຍໃສ່ ຂ້ອຍເຄີຍແລ້ວ. ເຄີຍແລ້ວ. ໂດຍ. ເອີ ພີ່ນ້ອງເອີຍເນາະ ຊື້ອັນເອົາເຂົ້າໃສ່ນຳ ແລ້ວກໍເອົານ້ຳໃສ່ກະເປົາໄປນຳ ມັນຈັ່ງບໍ່ຫິວເຂົ້າເນາະ. ໂດຍ. ແຕ່ວ່າເຄີຍແບບນີ້ເນາະ. ຄົນອື່ນກໍຄືກັນ. ຄົນອື່ນຄືກັນບໍ່? ໂດຍ. ອໍ ມັນບໍ່ມີບໍ່ສະ ນ້ຳແຖວທາງອັນເຈົ້າໄປລ້ຽງພຸ້ນ ນ້ຳອັນທີ່ເພິ່ນຂຸດໄວ້ຫຍັງ ບໍ່ມີບໍ່? ມີແຕ່ນ້ຳໄຫຼ. ອໍ ມີແຕ່ນ້ຳໃນຫ້ວຍມັນໄຫຼນີ້. ໂດຍ. ລົດແຮງຊັ້ນ ມາພີ້ ມາພີ້ ຫຍັບເຂົ້າມາ ຢ້ານລົດສິວ ຢ້ານລົດສຸຍເດີພີ່ນ້ອງເອີຍເນາະ. ເອົາມາເບິ່ງນ້ອງອັນລັງເພິ່ນຂາຍໜໍ່ໄມ້ມື້ນີ້ພີ່ນ້ອງເອີຍເນາະ. ນ້ອງເພິ່ນບໍ່ກ້າຫິ້ວຂາຍເນາະ. ເອົາ ປົດອອກມາ ດຽວລາວວ່າຊິຊື້ຊ່ອຍເດີ. ໂດຍ. ໄດ້ 40 ພັນ ມັນຊິພໍບໍ່ ອັນສະບູ ຢາສະຫົວ ກັບອັນຢາສີຟັນ? ບໍ່ ຂ້ອຍຍັງບໍ່ໄດ້ຊື້. ບໍ່ໄດ້ຊື້ຊ້ຳ. ໂດຍ. ມັນເບິດແລ້ວບໍ່? ແຕ່ວ່າຊື້ເງິນບ່າວຈັນໃຫ້ແລ້ວ. ອໍ ອັນອ້າຍເອົາໃຫ້ມື້ກ່ອນຫັ້ນເນາະ. ໂດຍ. ຊິເອົາໂຮມກັນ ແລ້ວຊິໄປຕະຫຼາດ ແລ້ວໄປຊື້ບາດດຽວເນາະ. ໂດຍ. ຍັງເອົາໄວ້ຢູ່ບໍ່ ເງິນອ້າຍເອົາໃຫ້? ຊື້ສະບູແລ້ວ. ຊື້ແລ້ວ? ຍັງເຫຼືອແຕ່ 10 ພັນ. ອໍ ຍັງເຫຼືອແຕ່ຢາສີຟັນ. ໂດຍ. ຢາສີແຂ້ວ ແຕ່ແມ່ນມັນບໍ່ພໍຢູ່ພີ່ນ້ອງເອີຍເນາະ. ເອົາໃຫ້ນ້ອງເພິ່ນແສນດຽວມື້ນະເນາະ. ນ້ອງເພິ່ນກໍເລີຍຢາກໄດ້ຢາສະຫົວແດ່ ຢາສີຟັນແດ່ເນາະ. ກະ ສຳມື້ນີ້ດຽວລາວບ່າວຊິຊື້ຊ່ອຍເນາະ. ດຽວຫິ້ວຂຶ້ນລົດລາວບ່າວພຸ້ນເນາະ. ມາເບິ່ງສາວນ້ອຍເພິ່ນຂາຍໜໍ່ໄມ້ພີ່ນ້ອງເອີຍ ມື້ນີ້ເນາະ ຢູ່ບ້ານອາລາງ. ໄປໃສ? ໂອເຄ ໂອເຄ. ບ່າວບຸນຄົງກັບເມຍເພິ່ນພີ່ນ້ອງເອີຍເນາະ. ໄປ ເຈົ້າຂຶ້ນເທິງເຮືອນເຈົ້າພຸ້ນ ຫິ້ວເອົາສອງອັນເດີ. ໂດຍ. ເນາະ. ອັນນີ້ຂອງໝູ່ ຂອງທາງເທິງພຸ້ນ ເຮືອນທາງເທິງພຸ້ນ ອັນນີ້ພີ່ນ້ອງເອີຍເນາະ. ໃສ່ເສື້ອໂຕເກົ່າມື້ວານນີ້ພີ່ນ້ອງເອີຍເນາະ. ໄປປ່ຽນແລ້ວ. ເສື້ອຊຸດລົງຕົມເນາະ ຊຸດລົງຕົມຂອງນ້ອງເພິ່ນ. ຝົນຕົກມື້ນີ້ພີ່ນ້ອງເອີຍ. ອັນເວລາເຈົ້າໄປລ້ຽງງົວນີ້ ຝົນຕົກແລ້ວເຮັດແນວໃດ? ສົມມຸດວ່າຝົນຕົກ ແລ້ວ ມັນມີໝ່ອງອັນນັ້ນຢູ່ບໍ່? ມີໝ່ອງລີ້ຢູ່ບໍ່? ມີໝ່ອງຊົນຝົນບໍ່? ມີຢູ່ ມີຢູ່. ຖຽງນ້ອຍ ຖຽງນາເພິ່ນບໍ່? ແບບວ່າ ສົມມຸດເຈົ້າໄປລ້ຽງງົວເນາະ ຝົນຕົກລົງມາຊີ້ ມີໝ່ອງຊົນບໍ່? ຊົນຝົນ. ມີ ມີຢູ່. ຖຽງນາບໍ່? ມີເປັນຖຽງຄົນບໍ່? ອັນບໍ່ແມ່ນ ອັນເປັນເຮືອນຄົນບໍ່? ມີຢູ່ປ່າພຸ້ນມີບໍ່? ມີ. ບໍ່ມີ. ເຈົ້າຊົນຢູ່ໃສ ຊົນຝົນ? ຢູ່ແຖວຕົ້ນໄມ້. ຊົນຢູ່ຕົ້ນໄມ້? ໂດຍ. ອຸ້ຍ ຢ້ານເດ້ ຝົນຕົກ ເປັນຫຍັງຝົນຕົກ ຊິຝົນຕົກຍາມນີ້ ຊ້ຳໄປລີ້ຢູ່ຕົ້ນໄມ້ ອັນຕະລາຍເດ້. ມັນບໍ່ມີບໍ່ ແບບວ່າເພິ່ນປຸກໄວ້ຊີ້ ບໍ່ມີບໍ່? ບໍ່ມີ ມີແຕ່ຢູ່ສວນເຂົາ. ອໍ ຕ້ອງແລ່ນເຂົ້າຕົ້ນໄມ້ເອົາ. ໂດຍ. ບໍ່ມີບໍ່ຄັນຈ້ອງ? ຄັນຈ້ອງອັນໄປກ້າງບໍ່ມີບໍ່? ມີຢູ່ ແຕ່ວ່າຢ້ານແຕ່ຝົນຕົກແລ້ວແດດ ຢ້ານບໍ່ເອົານະ ກໍເລີຍບໍ່ໄດ້ເອົາສ່ວນຫຼາຍ. ເອີຍເນາະ ໄປໆ ມາພີ້ເນາະ. ຂຶ້ນມາ ຂຶ້ນມາ ດຽວຊິຈ່າຍເງິນໃຫ້. ໂອ້ຍ ພີ່ນ້ອງເອີຍ ຊື້ໜໍ່ໄມ້ຊ່ອຍນ້ອງເພິ່ນກ່ອນມື້ນີ້ເນາະ. ພຸ້ນແຫຼະ ເອົາມາໄວ້ລົດລຸງຫຼ້າປະ. ເອົາປະໄວ້ຫັ້ນແຫຼະ. ໂອເຄ ນີ້ຊິເອົາມາຕົ້ມກິນມື້ແລງ ພີ່ນ້ອງເອີຍ. ເອົາເນາະ ໂອເຄ ພີ່ນ້ອງເອີຍເນາະ 40 ພັນ. ໂດຍ. ຫຼຸດໃຫ້ອ້າຍບໍ່? ຫຼຸດບໍ່ໄດ້. ເນາະ ເອົາ ບໍ່ຕໍ່ດອກ ບໍ່ຕໍ່ດອກ ຖົງ 20 ພັນກີບເນາະ. ໂດຍ. ໄດ້ສອງຖົງ ພີ່ນ້ອງເອີຍ 40 ພັນກີບ. ມື້ນີ້ນ້ອງເພິ່ນຫາໄດ້ສ່ຳນີ້ພີ່ນ້ອງເອີຍ ແຕ່ລະມື້ເນາະ. ສົມມຸດວ່າໄປຄູ່ມື້ນີ້ກະມີບໍ່ ມື້ໃດມື້ໜຶ່ງທີ່ເຈົ້າມາຫ້ອຍແລ້ວບໍ່ມີຄົນຊື້ ມີບໍ່? ມີແຫຼະ. ໄດ້ເຮັດໄດ້ບາດນີ້ ເອົາມາກິນ. ໂດຍ. ເນາະ ເພາະວ່າມັນຂາຍຫຼາຍຄົນ ບໍ່ແມ່ນຂາຍແຕ່ເຈົ້າເນາະ. ໂດຍ. ພີ່ນ້ອງເອີຍ ຖາມແດ່ ເສື້ອນີ້ມີຈັກໂຕ ເສື້ອເຈົ້າ? ເສື້ອໄປຢູ່ໃນປ່າບໍ່? ແມ່ນ ເສື້ອໄປປ່ານີ້ ສອງໂຕ. ເສື້ອໄປຢູ່ໃນປ່ານີ້ສອງໂຕ. ໂດຍ. ເສື້ອໃໝ່ເຈົ້າເດ້ ເສື້ອໃສ່ດິນໃສ່ຫົວເດ້ ມີຫຼາຍຢູ່ບໍ່? ມີສອງໂຕ ສາມໂຕ. ປະມານສາມໂຕເນາະ. ເສື້ອແບບນັ່ງດິນຢູ່ນຳເຮືອນນຳໝູ່ນຳຫຍັງນີ້ເນາະ. ໂດຍ. ເສື້ອໄປປ່າກໍສອງໂຕ ພີ່ນ້ອງເອີຍເນາະ. ເສື້ອຕົວເກົ່າ ໝາກຫຍ້າໝາກຕອງ ປັກເບິດເລີຍ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ. ເອົາ ນີ້ແຫຼະພີ່ນ້ອງເອີຍ ມື້ນີ້ທາງບ່າວຈັນມາແຕ່ວຽງແຕ່ເວັນແດ່ ມື້ນີ້ກະເນາະ. ທາງແມ່ເຈົ້າຍັງບໍ່ທັນມາເນາະ? ໂດຍ. ໂອ້ ປ່ຽນກັນກັບແມ່. ມື້ໃດນ້ອງເພິ່ນຢາກໄປຫາໜໍ່ໄມ້ກໍແມ່ໄປລ້ຽງແທນເນາະ. ໂດຍ. ບໍ່ມີມື້ຢຸດເນາະ ງົວນີ້ ມີບໍ່? ຮະ? ແບບມື້ບໍ່ໄດ້ໄປເລີຍ ຂັງມັນ ຂັງໄວ້ ໄປຫົວເລີຍນີ້ ມີບໍ່? ບໍ່ມີ. ມີແຕ່ໄປຄູ່ມື້. ໂດຍ. ເອົາ ຟ້າລົມຝົນຕົກກະປ່ອຍໄປບໍ່ ງົວກະ? ປ່ອຍ. ໄປຄູ່ມື້. ໂດຍ. ບໍ່ໄປມັນ ຢ້ານມັນຈ່ອຍເນາະ. ໂດຍ. ຕ້ອງໄດ້ໄປຄູ່ມື້ວ່າຊັ້ນພີ່ນ້ອງເອີຍ. ເອົາ ຫຼາຍຄົນຢູ່ຄອມເມັນເນາະ ພີ່ນ້ອງເນາະ ສົງສານງົວ ກາງຄືນມາຝົນຕົກເນາະ ມັນບໍ່ມີໝ່ອງກ້າງວ່າຊັ້ນເນາະ. ໂດຍ. ກະນ້ອງເພິ່ນກັບຄອບຄົວນີ້ ບໍ່ມີເງິນທີ່ຈະໄປຊື້ແນວມຸງໃຫ້ງົວພີ່ນ້ອງເອີຍ. ສະເພາະເຮືອນລາວເອງກໍຍັງຮົ່ວພໍແຮງແຫຼະເນາະ. ໂດຍ. ລຳພັງອີ່ຫຍັງງົວເນາະ ຂະໜາດເຮືອນຄົນນອນແທ້ໆຍັງຮົ່ວໃສ່ຫົວວ່າຊັ້ນຊະພີ່ນ້ອງ. ເປັນຈັ່ງໃດເມື່ອຄືນມຸ້ງເຮົາ ນອນສະບາຍຢູ່ບໍ່? ໂດຍ. ເນາະ ອ້າຍ ມັນກໍນອນງ່າຍແລ້ວບາດນີ້ ເພາະວ່າຍຸງຄົບແຕ່ເກົ່າເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ດີໃຈນຳ ທາງລາວບ່າວກະຊື້ມາໃຫ້ອັນໜຶ່ງມື້ວານນີ້ພີ່ນ້ອງເອີຍເນາະ. ເອົ້າ ອັນກ່ອນຊິຈ່າຍເງິນໃຫ້ກະ ລາວວ່າເອົາອັນນີ້ໃຫ້ກ່ອນ. ຂອບໃຈ. ເຄີຍກິນບໍ່ ແມ່ນຫຍັງອັນນີ້? ບໍ່ເຄີຍ. ເບິ່ງຢູ່ຫາ ບໍ່ເຄີຍກິນບໍ່? ໂດຍ. 20 ພັນ ອັນໜຶ່ງ 20 ພັນກີບພີ່ນ້ອງເອີຍເນາະ. ແພງບໍ່ 20 ພັນ? ແພງ. ໜໍ່ໄມ້ຖົງໜຶ່ງ. ໂດຍ. ເອົາອັນນີ້ ປ່ຽນກັບໜໍ່ໄມ້ຖົງໜຶ່ງໄດ້ບໍ່? ອັນນີ້ 20 ພັນກີບພີ່ນ້ອງເອີຍເນາະ. ລອງກິນເບິ່ງຢູ່ ລອງຊິມເບິ່ງຢູ່. ຄັ້ງແລກໃນຊີວິດຂອງນ້ອງເພິ່ນພີ່ນ້ອງເອີຍເນາະ. ອີ່ຫຼີບໍ່? ບໍ່ໄດ້ຕົວະອ້າຍບໍ່? ບໍ່ໄດ້ຕົວະ. ບໍ່ເຄີຍກິນ. ລອງຊິມເບິ່ງຢູ່. ຫຍັງ? ຢ່າສຽບລົງເລີຍ. ໃຊ່ບາດ ເຈາະເປັນຢູ່ບໍ່? ເບິ່ງຢູ່. ແລ້ວກັນບາດນີ້ພີ່ນ້ອງເອີຍ. ຂອງຫວານກິນໂລດ ບໍ່ນັ້ນດອກເນາະ ຊື້ມາໃຫ້ເຢັນໆ ພີ່ນ້ອງເອີຍ. ເປັນຈັ່ງໃດ? ແຊບ. ແຊບບໍ່? ໂດຍ. ເອົາອີ່ຫຼີເນາະ ບໍ່ແຊບກໍບອກບໍ່ແຊບ. ແຊບບໍ່? ແຊບ ແຊບເນາະ. ໂດຍ. ກິນອີກ ກິນອີກນະ. ບໍ່ເຄີຍກິນນີ້ເນາະ ຄັ້ງແລກໃນຊີວິດຂອງນ້ອງເພິ່ນ. ເປັນຈັ່ງໃດ ລົດຊາດມັນເປັນຈັ່ງໃດ? ຫວານ. ຫວານ. ໂດຍ. ແຊບເນາະ. 20 ພັນເດີ ໜໍ່ໄມ້ຖົງໜຶ່ງ. ກັບ ເອົາ ອັນນີ້ເອົາໄວ້ກິນນຳອີກນະ. ເອົາ ພີ່ນ້ອງເອີຍເນາະ ດຽວຈ່າຍເງິນໃຫ້ນ້ອງເພິ່ນກ່ອນເນາະ 40 ພັນກີບ ພີ່ນ້ອງເອີຍ. ອັນນີ້ລາວບ່າວຊ່ອຍເດີ. ໂດຍ. ເນາະ ບໍ່ໄດ້ໃຫ້ເຈົ້າຫຼຸດລຸ້ຍ ພີ່ນ້ອງເອີຍເນາະ ຊ່ອຍເຈົ້າເນາະ. ຢາກໄດ້ເງິນໄປຊື້ຢາສີຟັນເນາະ ກັບແປງມັນ ແລ້ວກະຢາສະຫົມເນາະ ຢາສະຜົມ. ຢາສະຜົມບ້ານເຈົ້າເອີ້ນແນວໃດ? ສະບູ. ສະບູ. ກະຢາສະຜົມຊັ້ນຕົວະເນາະ ສະບູ. ສະບູກະໂຕທີ່ເຮົາສະກະໂຕນີ້ ສະບູ. ອັນຢາສະຫົວນີ້ນະ ເອີ້ນສະບູຄືກັນ. ແຊມພູ. ແຊມພູ. ໂດຍ. ໂອ້ ຄືກັນຊັ້ນເນາະ ພີ່ນ້ອງເນາະ ແຊມພູສະຜົມເນາະ. ໂດຍ. ເອົາ ອັນ 40 ພັນ ລະບ່າວເອົາໃຫ້ແສນໜຶ່ງ. ໂດຍ ຂອບໃຈເດີ ຄືຊິພໍຢູ່ບັດນີ້ເນາະ. ພໍ. ເອີ ອ່ະ ຂອບໃຈເດີ. ເອີ ເອົາໄວ້ເດີເນາະ. ໂດຍ ອ້າວເນາະ ເບິດມື້ນີ້ໜໍ່ໄມ້ເນາະ. ໂດຍ. ໄດ້ແຕ່ສອງຖົງນີ້ມື້ນີ້ເນາະ. ມັນໜ້ອຍແລ້ວ ມັນຫຼາຍຄົນຫາເດ້ພີ່ນ້ອງ ແລ້ວກໍຂາຍກໍຍາກອີກ ເພາະວ່າຮ້ານເພິ່ນຊິປະໄວ້ຫັ້ນເລີຍເນາະ. ປະໄວ້ ຫ້ອຍໄວ້ ແລ້ວກໍລົດແລ່ນຜ່ານ ລາງເທື່ອກໍເພິ່ນຈອດ ບາງຄູ່ບາງຄົນເພິ່ນຢາກໄດ້ຫັ້ນນະເນາະ. ເອົ້າ ບໍ່ຄຸຍຫຍັງຫຼາຍມື້ນີ້ເນາະ ປັນນ້ອງໆກິນນຳແດ່ເດີ. ໂດຍ. ປັນໝູ່ຄູ່ກິນນຳແດ່ ພຸ້ນໆ ຫຼາຍຄົນຢູ່ເນາະ. ເອີ ພີ່ນ້ອງ ເອົ້າ ຂໍໂຕກ່ອນສະຄຣິບນີ້ເນາະ. ສະບາຍດີ ສະບາຍດີນ້ອງລັງ ພີ່ນ້ອງເອີຍເນາະ. ມື້ນີ້ເພິ່ນຢຸດຫາເງິນມື້ນີ້ພີ່ນ້ອງ ບໍ່ໄດ້ໄປລ້ຽງງົວມື້ນີ້ ຢຸດລ້ຽງງົວມື້ໜຶ່ງເນາະ ເພື່ອຫາເງິນ ວ່າຊັ້ນຊະເນາະ. ເອົາເນາະ ເອົາໄມຄືນໃຫ້ເບົານີ້. ຂໍໂທດເດີ. ໂອເຄ ໄປ ເອົາເກັບໄວ້ເດີເງິນເດີເນາະ. ມີກະເປົາບໍ່? ມີກະເປົາເອົາໄວ້ບໍ່ເງິນນີ້? ມີຖົງໄປຊີ້ບໍ່? ບໍ່ມີ. ເອົາ ເວລາເງິນອ້າຍເອົາໃຫ້ແລ້ວ ເອົາໄວ້ໃສ? ໂອ້ຍ ສົ່ງ ຖົງສົ່ງ. ເອີ ກະເປົາບໍ່ມີ ລະວັງມັນເຫ່ຍເດີເນາະ ລະວັງມັນເຫ່ຍເດີ. ເອີ ເອົາ ໄປ ປັນນ້ອງກິນແດ່ຂະໜົມນະເນາະ. ເອີ ພີ່ນ້ອງເອີຍເນາະ ອ່ະເນາະ ໂອເຄ ພີ່ນ້ອງເອີຍ ກະນີ້ຄືນ້ອງນ້ອຍ ນ້ອງທິງ ນ້ອງທັນເນາະ ເປັນນ້ອງສາວຂອງເພິ່ນ ພີ່ນ້ອງເອີຍເນາະ. ບ່າວຈັນມາພົບມາພໍ້ນ້ອງເພິ່ນກະດ້ວຍເຫດ ຄືສິ່ງທີ່ຮູ້ຈັກນ້ອງເພິ່ນນີ້ ກໍຄືບ່າວຈັນຢາກຂຶ້ນໄປເບິ່ງໝ່ອງຫຼັບໝ່ອງນອນເນາະ ນີ້ພີ່ນ້ອງເອີຍ. ແລ້ວກໍໄດ້ຮູ້ຈັກນ້ອງເພິ່ນ ນ້ອງລັງຊື່ເພິ່ນເນາະ ອາຍຸ 14 ປີເນາະ ພີ່ນ້ອງເອີຍ 13 ປີນີ້ແຫຼະ 13 14 ປີນີ້ແຫຼະ. ຖືວ່າເປັນເດັກນ້ອຍທີ່ໃສຊື່ເນາະ ແບບວ່າຖາມຫຍັງກະເຂີນໆໜ້ອຍໜຶ່ງ ພີ່ນ້ອງເອີຍ. ນ້ອງເພິ່ນບໍ່ເຄີຍເນາະ ບໍ່ເຄີຍມີຄົນມາສຳພາດວ່າຊັ້ນຊະເນາະ ແລ້ວກະບໍ່ຄ່ອຍໄດ້ເຂົ້າສັງຄົມ ບໍ່ຄ່ອຍໄດ້ໄປບຸນໄປສິນ ກໍບໍ່ຄ່ອຍຮູ້ຈັກການເວົ້າການຈານະ ເປັນທຳມະຊາດດີເດ້ພີ່ນ້ອງເອີຍ. ບ່າວຈັນຄິດວ່າເນາະ ຄົນແບບນີ້ກະໜ້າຊ່ວຍເຫຼືອພີ່ນ້ອງເອີຍເນາະ. ບ່າວຈັນກະພະຍາຍາມຊ່ອຍທາງນ້ອງເພິ່ນແບບການຊື້ການຂາຍໃຫ້ເນາະ. ເອີຍ ຢ້ານ ອັນນີ້ນີ້ ນ້ອງເພິ່ນວ່າມັນມີແມງນ້ອຍໆອີ່ຫຍັງຂຶ້ນມາຕອນກາງຄືນເນາະ ໄກ່ເດ້ພີ່ນ້ອງເອີຍ ນີ້ ຮັງໄກ່ຢູ່ນີ້ເນາະ ໄຮ ນີ້ພີ່ນ້ອງເອີຍ ໝ່ອງນອນນ້ອງເພິ່ນເນາະ ສຸດໆ ພີ່ນ້ອງເອີຍເນາະ. ກະຈັ່ງໃດກໍຂໍໃຫ້ນ້ອງເພິ່ນມີບຸນວາສະໜາເນາະ ມີທີ່ພັກທີ່ແໜ້ນໜາກວ່ານີ້ວ່າຊັ້ນຊະ. ນ້ອງງາມ ໄຖປາມື້ນີ້ປ່ຽນນ້ຳແລ້ວ ລົງມາເບິ່ງຢູ່ ພາໄປເບິ່ງອີກຢູ່ເນາະ. ເອີຍ ສະບາຍດີເນາະ. ເອີ ຊື້ໜໍ່ໄມ້ຊ່ອຍນ້ອງລັງເພິ່ນ ໄດ້ສອງອັນ. ເຈົ້າບໍ່ໄດ້ຫາໜໍ່ໄມ້ຂາຍບໍ່? ອໍ ລູກຢ່າງດຽວ. ໂອ້ຍ ແລ້ວກັນເຮີ້ຍ ພີ່ນ້ອງເອີຍ ນ້ອງອັນງາມເພິ່ນນີ້ເນາະ ໄປໃສບໍ່ໄດ້ ລູກຄາແອວຢູ່. ໃສ ເບິ່ງຢູ່ຫັ້ນພີ່ນ້ອງເອີຍ. ໂອ້ ເຈົ້າເອົານີ້ອອກເບິດເລີຍບໍ່? ເອົາ ຍັງບໍ່ທັນໄດ້ເປັງນ້ຳໃສ່ທາງນີ້ເນາະ. ໃສ ອັນປາຢູ່ໃສຊະ? ໃສ່ໝົດນີ້. ເອົາພີ້ເບິດເລີຍ. ໂດຍ. ວ້າວ ຍຸບໆຢູ່ພີ່ນ້ອງເອີຍ. ເອີ ນີ້ ໂອ້ ໂອ້ ໂຕໃຫຍ່ແທ້ນີ້ ສ່ຳແຂນເລີຍພີ່ນ້ອງເອີຍ. ອໍ ໂຈ້ ເອີ ມາເບິ່ງຢູ່ຫັ້ນເນາະ. ພໍແລ້ວ ນ້ຳສ່ຳນີ້ນະ ພໍແລ້ວ ພໍດີແລ້ວ. ປຶບ ເບິ່ງກ່ອນ. ອໍ ໂທ້ ພີ່ນ້ອງເອີຍ ໂອ້ ເນາະ ຄັກອີ່ຫຼີນີ້ພີ່ນ້ອງເອີຍ ນີ້. ຍັງບໍ່ທັນກິນເຂົ້ານີ້. ມື້ນັ້ນນ້ຳຍັງຂຸ້ນຢູ່ ນ້ອງເພິ່ນ ມື້ນີ້ນ້ອງເພິ່ນປ່ຽນນ້ຳເນາະ ພີ່ນ້ອງເນາະ. ໂອ້ໂຫ ພີ່ນ້ອງເອີຍ ເຍອະໆເນາະ. ເຈົ້າ ສ່ຳແຂນວ່າຊັ້ນຊະເນາະ. ໃຫຍ່ໆ ໃຫຍ່ໄວ ໃຫຍ່ໄວ. ນີ້ພີ່ນ້ອງເອີຍ ມີແຕ່ເອົາຜັກອັນລົງ ບໍ່ຕ້ອງເອົາລົງຫຼາຍກໍໄດ້ນ້ອງເອີຍ. ເອົາໄປຖິ້ມໃສ່ ອັນຂອງແມ່ເຈົ້ານະ ພໍດີແລ້ວນະ. ພໍດີແລ້ວຂອງແມ່ເຈົ້ານີ້ ອັນຂອງອັນແມ່ນ້ອງທິງນະ. ໂອ້ ຄັກເດີພີ່ນ້ອງເດີເນາະ ປາແລ້ວ ໂອ້ໂຫ ນີ້ຫຼາຍເດ້ພີ່ນ້ອງເອີຍເນາະ. ມີແຕ່ເປັ່ງໜອງນັ້ນໂລດເນາະ ເພື່ອຝົນຕົກມື້ໃດ ແລ້ວຈັ່ງຄ່ອຍເຕີມນ້ຳເລັກໆນ້ອຍໆ ບໍ່ຕ້ອງເອົາໃສ່ຫຼາຍກໍໄດ້ ມັນເລິກຢູ່ແລ້ວເນາະ. ດຽວຈັ່ງຊວນໄປພຸ້ນບໍ່? ຈັ່ງແບ່ງມາພີ້ເນາະ ປາເນາະ. ນີ້ນະ ຜັກ ເອົາຖິ້ມລົງ ບໍ່ຕ້ອງເອົາຖິ້ມລົງຫຼາຍກໍໄດ້ ອັນນ້ຳເນາະ ອັນຜັກນະ. ແມ່ລາວມາແລ້ວເນາະ. ປ່ຽນກັນມື້ນີ້ຕິເພິ່ນເນາະ. ໂອ້ຍ ພີ່ນ້ອງເອີຍ ນ້ອງກໍໃສ່ຊື່ເນາະ ອາຍໆໜ້ອຍໜຶ່ງເນາະ. ລາວບໍ່ເຄີຍໄດ້ໄປໃສຈັກເທື່ອບໍ່? ບໍ່ ຄັນໄປ ໄປນຳຂ້ອຍຕະຫຼອດ. ໂອ້ ຄັນແບບວ່າໄປຕະຫຼາດຕະລີຢູ່ໄກໆ ເພິ່ນກໍຕ້ອງມີເຈົ້າໄປນຳ. ໂດຍ ຊື້ເສື້ອຜ້າໃຫ້ຊື້ເອງກໍຢ້ານ ຮ້ອງຕະຫຼອດເລີຍ. ເນາະ ຢ້ານເນາະ. ໂດຍ ເພາະວ່າເດັກນ້ອຍບໍ່ເຄີຍເຂົ້າຮ່ຳເຂົ້າຮຽນເດ້ ບໍ່ເຄີຍໄປສັງຄົມເນາະ ບໍ່ເຄີຍເຂົ້າໝູ່ ມັນກະແບບນີ້ແຫຼະເນາະ. ນ້ອງເພິ່ນກະ ໂອ້ ພີ່ນ້ອງເອີຍ ເອົາ ຄ່ອຍຫັດຄ່ອຍຮຽນເອົາ ສັກໜ້ອຍກະລຶ້ງດອກເນາະ. ທີ່ວ່າຈັນພະຍາຍາມເຂົ້າມາຫານ້ອງເພິ່ນຄູ່ມື້ນີ້ ຄືຢາກໃຫ້ນ້ອງເພິ່ນແບບອີ່ຫຍັງເພິ່ນ ບໍ່ໃຫ້ເພິ່ນອາຍຫັ້ນນະເນາະ. ໂດຍ ນ້ອງເພິ່ນກໍໄຄຂຶ້ນ ມື້ນີ້ມື້ EP ທີ 3 ພີ່ນ້ອງ ສາມເທື່ອນີ້ທີ່ບ່າວຈັນມາຖ່າຍນ້ອງເພິ່ນ ກະນ້ອງເພິ່ນກ້າເວົ້າຂຶ້ນ ແລ້ວກະເວົ້າເກັ່ງຂຶ້ນມື້ນີ້ເນາະ. ລາວລຶ້ງແລ້ວກໍຊິເວົ້າເກັ່ງຢູ່ເນາະຄົນເນາະ. ໂດຍ ບໍ່ເຄີຍຮຽນລາວເນາະ. ບໍ່. ມີແຕ່ໄປລ້ຽງງົວເນາະ. ພີ່ນ້ອງເອີຍ ອ້າວ ອັນແມ່ນອີ່ຫຼີບໍ່ ລາວແບບວ່າກາງຄືນມານັ້ນ ກິນເຂົ້າເນາະ ກິນເຂົ້າແລ້ວກໍນອນຊີ້ບໍ່? ນອນແລ້ວກໍຕື່ນແລ້ວກໍລ້ຽງງົວ. ໂດຍ. ໂອ້ ບໍ່ໄດ້ໄປຫຼິ້ນນຳໝູ່. ແຕ່ເຊົ້າໄປຫາໜໍ່ໄມ້ແຕ່ເຊົ້າ. ໂອ້ ຮອດປະມານ 11 ໂມງໄປລ້ຽງງົວເທົ່ານັ້ນ. ໂອ້ ເຮັດສອງວຽກເລີຍ. ໂດຍ. ໂອ້ ເນາະ ເກັ່ງແທ້ນີ້ພີ່ນ້ອງເອີຍ. ຕອນຕື່ນຕອນເຊົ້າມາປຸບເນາະ ໄປຫາໜໍ່ໄມ້ ໄປຫາໜໍ່ໄມ້ມາກິນເຂົ້າກິນຫຍັງແລ້ວໄປລ້ຽງງົວ. ໂດຍ. ໃຫ້ແມ່ຂາຍຢູ່ເຮືອນ. ໂດຍ. ລຳບາກ ລຳບາກຊີວິດຂອງນ້ອງເພິ່ນພີ່ນ້ອງເອີຍ ນ້ອງລັງເນາະ. ເຫັນຕັ້ງແຕ່ນ້ອຍໆພຸ້ນແຫຼະເນາະ ທາງບ່າວຈັນມາຫານ້ອງ ນ້ອງທິງ ນ້ອງງາມແຕ່ກີ້ເນາະ ຕັ້ງແຕ່ເຮືອນຫຼັງຢູ່ພຸ້ນເນາະ. ນ້ອງງາມກໍປ່ຽນມາຫຼາຍເລີຍພີ່ນ້ອງເອີຍ ເຫັນແຕ່ກ່ອນ ໂອ້ ເນາະ ບໍ່ຄິດວ່າເຈົ້າຊິລອດເນາະຕອນນັ້ນເນາະ ບໍ່ໄດ້ຕັ້ງເວົ້າເຈົ້າເດ້ ຄິດວ່າເຈົ້າເດືອງໆ ຄິດວ່າ ໂອ້ຍ ອາທິງຢ້ານ ເນາະ. ອາທິງຈົນຢ້ານ ໃຫ້ອາທິງໂຈມແລ້ວຈົນບໍ່ກ້າໂຈມເນາະ ເນາະ. ຕອນນັ້ນພີ່ນ້ອງເອີຍ ກໍຖືວ່າພິກຜັນເນາະ ມາຫຼາຍ ນ້ອງເພິ່ນກໍໄດ້ພີ່ນ້ອງ ເປັນຄົນທີ່ມີນ້ຳມີນວນຂຶ້ນເນາະ ດີໃຈນຳເນາະ. ພີ່ນ້ອງເອີຍ ໄດ້ທັງແມ່ເພິ່ນ ໄດ້ທັງຜູ້ໃຫຍ່ໃຈດີຫຼາຍທ່ານເດ້ ຊ່ອຍເຈົ້າ ລວມທັງເລືອດຂອງບ່າວຕຽງນຳໄດ້ກະໂຕເຈົ້ານີ້ເນາະ ຈຶ່ງຟື້ນມາ ຈັ່ງຊັ້ນແມ່ນບໍ່ລອດແລ້ວເນາະ. ຕອນນັ້ນແມ່ນບໍ່ ແມ່ນຫຍັງ ເລືອດຂອງບ່າວຕຽງ ເລືອດຂອງນ້ອງອັນນັ້ນຫວາເນາະ ບໍ່ ເລືອດຂອງບ່າວຕຽງນີ້ໃສ່ຂອງນ້ອງນ້ຳພຸ້ນນະຫວາເນາະ. ໃສ່ຂ້ອຍນຳ. ໃສ່ເຈົ້ານຳບໍ່? ຕອນຢູ່ເຊໂປນນີ້ນະ. ແມ່ນບໍ່ ຕອນນີ້ບໍ່? ຢູ່ເຊໂປນ. ໃສ່ຖົງໜຶ່ງ ເນາະ ແມ່ນແນ່ເນາະ ເຈົ້ານີ້ແນ່ເນາະ. ບັດນັ້ນເລືອດອອກໝົດ ບໍ່ໄດ້ຖອກອອກ ອອກຈາກໝູກນີ້. ແລ້ວເຈົ້າໄປຢູ່ສະຫວັນນີ້ ເນາະ ເພາະວ່າຫຼັງຈາກໃສ່ເລືອດຂອງບ່າວຕຽງແລ້ວກະມັນເຮັດໃຫ້ເລືອດເຈົ້າອອກທາງຈົມູກ ແລ້ວກະເພິ່ນສົ່ງລົງພຸ້ນບາດນີ້ເນາະ ຕອນນັ້ນເນາະ ສົ່ງລົງໄປສະຫວັນພຸ້ນ ຈົນລືມໄດ້ເດ້ນີ້ກໍໄດ້ພີ່ນ້ອງເອີຍ. ເພາະວ່າຕອນນັ້ນທີມງານເບິດຄູ່ຄົນເລີຍເນາະ ເຈາະເບິ່ງອັນໃດ ອີ່ຫຍັງເພິ່ນເອີ້ນພີ່ນ້ອງເອີຍເນາະ ກຸບເລືອດ ແຕ່ບໍ່ມີໃຜຖືກຈັກຄົນ ມີແຕ່ບ່າວຕຽງຜູ້ດຽວ. ບ່າວຕຽງເພິ່ນກໍເລີຍໃຫ້ຖົງໜຶ່ງເນາະ ກໍເລີຍເກີດໃຫ້ມີຊີວິດຊີວາຖ້າປານນີ້ເລີຍ. ໂອ້ຍເນາະ ມື້ໃດເພິ່ນແວະເພິ່ນຫຍັງກໍຫາແນວຕ້ອນເພິ່ນເດີ ບ່າວຕຽງເດີ. ສົມມຸດລາວມາເນາະ ພີ່ນ້ອງເນາະ ແລ້ວກໍຊິມີແມ່ນ້ອຍກັບພໍ່ ແມ່ນ້ອຍກັບພໍ່ຫງວນ ຊ່ອຍຄ່າເລືອດເຈົ້າແດ່ນີ້ ແລ້ວກໍຊິມີແມ່ວັນສຸລິເພັດເນາະ ສະເພາະທາງບ່າວຈັນນີ້ນະ ແລ້ວກໍອີກຫຼາຍໆທ່ານເນາະ ຊ່ອຍເລືອດເຈົ້າ ພີ່ນ້ອງເອີຍ. ໂອ້ ອ່ະ ເນາະ ຕ້ອງຂອບໃຈລາວຫຼາຍໆ. ຂອບໃຈ ຂໍໃຫ້ຢູ່ດີມີແຮງ ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນ ໝົດຜູ້ທຸກຄົນທີ່ຊ່ວຍເຫຼືອລາວງາມເດີ ຂອບໃຈຫຼາຍໆ. ເນາະ ກໍບໍ່ໄດ້ລືມບຸນຄຸນເນາະ ພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ມີຫຍັງຕອບແທນເນາະ ມີແຕ່ຄຳເວົ້າຄຳຈານີ້ແຫຼະ ພີ່ນ້ອງເອີຍ. ນ້ອງເພິ່ນກະນີ້ແຫຼະ ໄດ້ເຮືອນໄດ້ຊານ ແລ້ວກະແມ່ເພິ່ນມາສານຕໍ່ການລ້ຽງປູກຝັງ ພີ່ນ້ອງເອີຍເນາະ. ໂອ້ຍ ໄດ້ເຮືອນງາມບາດນີ້. ເອົ້າ ພັດທະນາເອົາເອງນຳເດີເນາະ. ໄປ ດຽວມື້ນີ້ມື້ໜ້າຊິມາໃໝ່ອີກເນາະ. ເປັ່ງນ້ຳໃສ່ປາເຈົ້າຊະ ພີ່ນ້ອງເອີຍເນາະ. ໂອ້ ໃຫຍ່ຊ່ຳປາກໍໄດ້ ຍຸບຢູ່ ພີ່ນ້ອງ ໃຫຍ່ໄວເນາະ. ປ່ຽນງາມເນາະ ອັນນີ້ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ຂໍໂຕກ່ອນເດີ ນ້ອງງາມເດີ. ໂດຍ ສະບາຍດີ ສະບາຍດີ. ພໍດີແລ້ວ ພີ່ນ້ອງເອີຍ ມາຮອບໜ້າຊິເອົາແນວເກືອມາໃຫ້ເພິ່ນອີກ ເພາະວ່ານ້ອງເພິ່ນຍັງບໍ່ຫຼາຍ ຍັງໜ້ອຍໜຶ່ງເນາະ. ຫາປວກເກືອຖ້າເດີເນາະ ນ້ອງງາມເດີ. ອ່ະ ໂອເຄ ພີ່ນ້ອງເນາະ ຄລິບນີ້ບ່າວຈັນຂໍໂຕກ່ອນເນາະ ລ່ຳລາແລ້ວ ພີ່ນ້ອງ ສະບາຍດີເດີເນາະ ເບິດສູ່ຜູ້ສູ່ຄົນ.